ສະບາຍດີ ສະບາຍດີ ແຟນຄລັບຊ່ອງຢູທູບລາວມາສເຕີທີວີທຸກຄົນ. ມື້ນີ້ມາພົບກັບຜູ້ຂ້າ ເຄມາສເຕີທີວີ ແລະ ມື້ນີ້ເຮົາຈະມາທົດລອງໃຊ້ໄອໂຟນ 6 ແຄສເກມພັບຈີໂມບາຍ ເນື່ອງຈາກວ່າໄອໂຟນ 6 ຂອງພວກເຮົາໃນຄວາມຈຳ 16 ກິກ ແຕ່ວ່າເຮົາໄດ້ທຳການອັບເດດເວີຊັນເປັນ 12.0 ສູນຫຍັງວະ ບໍ່ຈື່ລະ. ຫຼັງຈາກນັ້ນເຮົາໄດ້ມາເລີ່ມທົດລອງແຄສເກມລອງເບິ່ງ ໂດຍການບັນທຶກໜ້າຈໍ ວິດີໂອໜ້າຈໍໄປພ້ອມເນາະ. ເຮົາຈະເຫັນໄດ້ວ່າຕາມວິດີໂອເລີຍ ສາມາດສະຫຼຸບໄດ້ວ່າໄອໂຟນ 6 ບໍ່ສາມາດຫຼິ້ນເກມ ແລະ ແຄສເກມບັນທຶກໜ້າຈໍວິດີໂອໜ້າຈໍ ໂອ້ຍ ກັບໄປກັບມາ ບໍ່ສາມາດຫຼິ້ນເກມ ແຄສເກມ ແລະ ບັນທຶກວິດີໂອໜ້າຈໍໄປພ້ອມໆກັນໄດ້ແລ້ວ ເນື່ອງຈາກວ່າສະເປັກຂອງໂທລະສັບໄອໂຟນ 6 ຂອງພວກເຮົານະ ມັນຄ່ອນຂ້າງຈະຊ້າລົງພໍສົມຄວນ. ຖ້າວ່າແຟນໆ ຫຼືວ່ານ້ອງໆຄົນໃດທີ່ວ່າຢາກແຄສເກມລົງຢູທູບເນາະ ຫຼືວ່າໃຊ້ຫຼິ້ນເກມ ແຄສວິດີໂອໄປພ້ອມໆກັນ ອັດວິດີໂອໜ້າຈໍໄປພ້ອມໆກັນ ຂໍແນະນຳໃຫ້ເປັນ 6S ຂຶ້ນເນາະ. ໄອໂຟນ 7 ໄອໂຟນ 8 ຍິ່ງດີເນາະ ຖ້າມີງົບຫຼາຍ ແຕ່ວ່າໄອໂຟນ 5 ນີ້ຊິບໍ່ເວົ້າເຖິງລະ ເພາະວ່າໄອໂຟນ 6 ຂອງພວກເຮົາກໍຄ່ອນຂ້າງຈະຍັງໃໝ່ອ່ຽມ ແຕ່ວ່າຄືທີ່ທຸກຄົນເຫັນກັນເລີຍ ພາບມັນຈະກະຕຸກຕັ້ງແຕ່ເລີ່ມຕົ້ນຈົນເກືອບຈົບ ແລະ ເນື້ອເກມມັນຈະເປັນແນວໃດ ດຽວເຮົາໄປຕິດຕາມຊົມຕໍ່ກັນໄປເລີຍ ຈະຕົບ ຈະຈົບ ຈະຕາຍຈັ່ງໃດ. ໂອ້ຍ ກິນເຂົ້າຈີ່ມາສອງກ້ອນນະພີ່ນ້ອງ ກິນເຂົ້າຈີ່ມາສອງກ້ອນ ເຮັດໃຫ້ເວົ້າຫຍັງກໍບໍ່ຖືກແລ້ວມື້ນີ້. ໂອ້ຍ ດຽວມັນຈະເປັນແນວໃດ ເຮົາໄປຕິດຕາມຊົມກັນເລີຍ. Let's go!